ຂົ້ວໝູ ເຮັດອ່ອມຂີ້ເຫຼັກ ຂົ້ວນ້ຳມັນໝູສາມຊັ້ນ ກຽມເຮັດອ່ອມຂີ້ເຫຼັກ ຕຳຫົວສີໄຄ ຜັກບົ່ວ ຫົວແດງ ໝາກແຄນ ໝາກເຜັດ ຂົ້ວໃຫ້ມັນເອົາຫອມ ຈັ່ງເອົານ້ຳມາໃສ່ ແລ້ວກໍຕຳເຂົ້າເບືອໃສ່ ເຮັດກິນແລງ. ອັນນີ້ມັນນຳເຂົ້າເບືອ. ຫຼັງຈາກໃສ່ເຂົ້າເບືອແລ້ວກໍພະຍາຍາມຄົນ ຄົນເລື້ອຍໆ ຈົນວ່າເຂົ້າເບືອສຸກ. ເຂົ້າເບືອສຸກແລ້ວກໍເອົາຂີ້ເຫຼັກໃສ່ ຊີມ ແລ້ວກໍເອົາຫອມໃສ່ ແລ້ວກໍຮຽບຮ້ອຍ. ຕຳຂີ້ເຫຼັກໃຫ້ມັນເອົາໝຸ່ນໆ ໜ້ອຍໜຶ່ງ. ຄົນເລື້ອຍໆ ຄັນບໍ່ຄົນແລ້ວມັນຊິຕິດໝໍ້ເຂົ້າເບືອ ຈົນກວ່າວ່າເຂົ້າເບືອມັນສຸກ ແລ້ວຈະເອົາຂີ້ເຫຼັກໃສ່. ຕອນນີ້ເອົາຂີ້ເຫຼັກໃສ່ ນີ້ຕີໃຫ້ມັນແຕກ ມັນເຂົ້າກັນ ແລ້ວກະໃສ່ເລີຍ. ເອົາຫອມບົ່ວ ເອົາຫອມບົ່ວເປັນຕົ້ນມາໃສ່ ມັນຈະຫອມດີ. ຫອມເປ ໃສ່ຫອມບົ່ວ ຫອມເປໃສ່ ມັນຈັ່ງຫອມ. ກິນກັບເຂົ້າຈ້າວ.